ມື້ນີ້ມາເລາະໄອເຕັກເນາະ ພາເດັກໆກັບຄອບຄົວມາທ່ຽວວັນເດັກ ເພາະວ່າຄັນມາມື້ອື່ນກະຄົນຄືຊິຫຼາຍກວ່ານີ້ເນາະ. ນີ້ພາບບັນຍາກາດລວມໆເນາະ ຄົນກະຫຼາຍເຕີບຢູ່ເດ້ ມື້ນີ້ກະໄດ້ ມື້ອື່ນນີ້ແຮ່ງຊິຫຼາຍ. ບິວ ປິ່ນມາພີ້ເລີຍ. ກິນໝົດແລ້ວຫວາກະແລັມ? ມັນກິນຕັ້ງສາມເທື່ອລະ. ພໍແລ້ວເດີລູກເດີ ສາມເທື່ອລະ. ຄົນຫຼາຍຫຼາຍ. ອັນນີ້ຢູ່ຊັ້ນສອງເນາະ ຊັ້ນເຂົາເຈົ້າຂາຍຂີ້ເຂັບແມງງອດຫັ້ນນະ. ເອີ ບໍ່ໄດ້ປິດທີ່ຮ້ານຂີ້ເຂັບແມງງອດນະ ວັນທິດນະ. ຈັ່ງວ່າໜ້າຈະປິດເນາະ. ເປີດບໍ່? ເອີ ໄດ້ເປີດ. ບໍ່ແມ່ນຈະບອກເລກເຂົາວ່າຂີ້ເຂັບແມງງອດຫັ້ນນະ. ເອີ ອັນນັ້ນມື້ອື່ນກຽມຊື້ ແຕ່ວ່າບໍ່ຮູ້ມັນຊິອອກຢູ່ຫຼືບໍ່ເດີ. ວັນເດັກເດ້ເນາະ ມື້ອື່ນເນາະ ວັນທີ 1. ເອີ ເຂົາຢ້ານເຂົາພັກຕິ. ແມ່ນ ອັນນີ້ມັນໂຊນເຂົາເຈົ້າຂາຍເຄື່ອງນຸ່ງແດ່ເນາະ. ເດັກໆພາຍ່າງໄປ ກໍເລີຍຍ່າງໄປຕາມຫຼັງໄປເລີຍ ໝຸ່ນໄປເລີຍ. ເລືອກເດ້. ເອີ ໝຸ່ນໄປເລີຍ ໝຸ່ນ. ເອົ້າ ມັນຕັນແລ້ວ. ມາພີ້ ມາພີ້. ເດັກໆຍ່າງນີ້. ໂອ້ ເດັກໆໄປແລ້ວ ເຂົາໄປໄດ້ເນາະ ເຮົາລະໂຕໃຫຍ່ເວີຍ. ໄປກໍຈົນຊິລອດໄປບໍ່ໄດ້. ນີ້ເຄື່ອງຫຼາຍ. ມາບ່ອນແຄບຫຼາຍລູກ. ຢ່າພາໄປບ່ອນແຄບຫຼາຍເດີມື້ນີ້ນະ. ຊອກລິບລູກ ຂຶ້ນຊັ້ນຫ້າ. ມາພີ້ລູກ ມາພີ້. ລິບ ເອີ ໄປທາງພຸ້ນຫວາ. ພາໝຸ່ນ ຈົນໄປເກືອບຊິບໍ່ໄດ້ເວີຍ. ໄປ ຂຶ້ນໄປເບິ່ງຊັ້ນຫ້າ. ເຂົາເວົ້າວ່າ 8 ແສນໄດ້ສອງໂຕ ມັນແມ່ນເສື້ອຫຼືແມ່ນຫຍັງເກາະ? ເສື້ອ. ເອີ 8 ແສນໄດ້ສອງໂຕ. ອັນນີ້ກໍແມ່ນຮ້ານອັນນັ້ນຂາຍຊຸດຊັ້ນໃນເນາະ ນີ້ເນາະ. ຢາກໄດ້ຢູ່ ໄປເບິ່ງຢູ່ຊັ້ນຫ້າເອົາ. ເອີ ແລ້ວຈັ່ງວ່າກັນ ຈັ່ງໄປຊອກຢູ່ພຸ້ນ ຄັນວ່າບໍ່ຄັກແລ້ວຈັ່ງມາເບິ່ງໃໝ່ຫັ້ນນະ. ອັນນີ້ມັນຢູ່ລຸ່ມຢູ່ແລ້ວ. ເອີ ກົດລູກ ກົດເລີຍ. ກົດແລ້ວບໍ່? ກົດແລ້ວ. ມາຕໍ່ກັນທີ່ຊັ້ນຫ້າ ຮອດຊັ້ນຫ້າແລ້ວ. ມີຫຍັງແດ່? ໂອ້ ສ່ວນຫຼາຍມີແຕ່ເຄື່ອງແບບ ແມ່ນ ຂ້ອຍເວົ້າວ່າ ເຄື່ອງນຸ່ງ ຊິມາຊື້ຢູ່ນີ້ນະ. ອັນນີ້ 55 ພັນ ເຄື່ອງ. ໄປເລາະກ່ອນ ເລາະໃຫ້ເດັກນ້ອຍຫຼິ້ນເຄື່ອງຫຼິ້ນ ແລ້ວເຮົາກໍຈັ່ງມາເລາະຫັ້ນນະ. ສ່ວນຫຼາຍມີແຕ່ເຄື່ອງຊັ້ນ. ສ່ວນຫຼາຍມີແຕ່ເຄື່ອງນຸ່ງເດີ. ມີຮອດວັນທີ 5 ພຸ້ນບໍ ທີ່ວ່ານະ. ຄັນເຮົາຢາກຂຶ້ນອີກ ເຮົາກໍຂຶ້ນຄັນໄດເລື່ອນເອົາ. ຄັນໄດເລື່ອນເອົາ ບັດນີ້ນະ. ໂອ້ ວິນເລີຍ ເມື່ອກີ້ໄປຢູ່ລິບດົນໂພດ. ເອີ ຂຶ້ນໆລົງໆຢູ່. ສ່ວນຫຼາຍມີແຕ່ເສື້ອຜ້າເດີຊັ້ນ. ງົມເອົາ ຮະ? ເອີ ມັນມີຂອງຫຼິ້ນຫວາ? ໂຕທີ່ມັນປອດໄພເດີລູກເດີ ໂຕທີ່ຄົນບໍ່ຫຼາຍ ນ້ອງຫຼິ້ນນຳໄດ້ຫັ້ນນະ. ຫຼິ້ນແລ້ວກໍເບິ່ງເນາະ. ໂອ້ ເດ້ ໂຊນເບື້ອງນີ້ຈຶ່ງແມ່ນຂອງສະໜາມເດັກ ສະໜາມເດັກຫຼິ້ນ ວ່າມັນບໍ່ມີ. ນີ້ແມ່ນລົດຊິງ. ຮະ? ອັນນີ້ແມ່ນຫຍັງນີ້ລູກ? ນີ້ແຫຼະບໍ່ ໂຕນີ້ແຫຼະຄົນໜ້ອຍສຸດແລ້ວ. ຫຼິ້ນອີ່ຫຍັງລູກ ໂຕນີ້ນະ? ນະ ພາເດັກນ້ອຍມາສະໜາມເດັກຫຼິ້ນ ບໍ່ຮູ້ວ່າມັນຊິມີຂອງຫຼິ້ນອີ່ຫຍັງແດ່. ຜູ້ໃຫຍ່ກໍຂຶ້ນມານຳໄດ້ ເດັກນ້ອຍຈ່າຍ ຜູ້ໃຫຍ່ຟຣີ. ແມ່ນໆ ໂອ້ ເຂົ້າໄປແລ້ວ. ໂອ້ ລະວັງ ລະວັງມັນອັນນັ້ນເດີລູກ ເບິ່ງນ້ອງແດ່ເດີ. ອີ່ຫຍັງອັນນີ້? ເຮົານັ່ງຢູ່ນີ້ກໍໄດ້ເນາະ. ເອີ ນັ່ງໄດ້ຫວາ? ໃນທາງເບື້ອງນັ້ນກໍມີລູກ ເຂົາເຈົ້າມີລົດມີຫຍັງໃຫ້ຂີ່. ເຂົາເຈົ້າວ່າບໍ່ມີຈຳກັດເວລາ ສ່ຳຊິຫຼິ້ນເລີຍ. ເຮົາກໍນັ່ງຢູ່ນີ້ແຫຼະ ນັ່ງເຝົ້າເດັກນ້ອຍນີ້. ເຂົາກໍໄດ້ຂາຍຖົງຕີນເດ້ເນາະ. ແມ່ນ. ໃຫ້ເຮົາມານັ່ງເຝົ້າລູກ. ຫຼິ້ນໂລດແອມ ພຸ້ນໄປພຸ້ນລະ. ເຮົາມາສະໜາມເດັກຫຼິ້ນ. ເອມมี่ ມ່ວນບໍ່? ປິ່ນໜ້າມານີ້ດູ ເບິ່ງໜ້າງາມໆດູ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນເດີ ແລ້ວເຮົາຈຶ່ງຕໍ່ ເບິ່ງຕໍ່ຄລິບໃໝ່ເນາະ ເພື່ອຄົນທີ່ຢາກເບິ່ງ ຄັນຜູ້ໃດຢາກພາລູກມາທ່ຽວມາຫຼິ້ນກໍສາມາດມາໄດ້ເດີ ໄອເຕັກເນາະ. ມື້ອື່ນກະເພິ່ນກໍໜ້າຈະເປີດຢູ່ເນາະ ຄົນກໍຫຼາຍໆ. ເອົາ ຄລິບນີ້ໄປແລ້ວ ບາຍບາຍ.